ບົດທີ 6 ວັນນະຄະດີລາວ ສະຕະວັດທີ 18, 19. 1. ສະພາບປະຫວັດສາດ ແລະ ສັງຄົມ. 1.1 ສະພາບປະຫວັດສາດ. ຫຼັງຈາກເຈົ້າສຸລິຍະວົງສາສິ້ນພະຊົນໄປໃນປີ 1690 ກ້າວເຂົ້າສູ່ສະຕະວັດທີ 18, 19 ອານາຈັກລາວລ້ານຊ້າງເລີ່ມມີຄວາມສັບສົນວຸ່ນວາຍຢ່າງຮ້າຍແຮງ, ແຕກແຍກກັນພາຍໃນກຸ່ມຜູ້ກຳອຳນາດ ແລະ ເກີດມີການຊິງບັນລັງກັນຂອງສັກດິນາລາວ. ປີ 1707 ປະເທດໄດ້ແບ່ງເປັນສອງອານາຈັກຄື ອານາຈັກລາວລ້ານຊ້າງວຽງຈັນ ແລະ ອານາຈັກລາວລ້ານຊ້າງຫຼວງພະບາງ. ປີ 1713 ນະຄອນຈຳປາສັກກໍໄດ້ປະກາດແຍກໂຕອອກເປັນອານາຈັກໜຶ່ງອີກ. ປີ 1778 ເຖິງ 1779 ອານາຈັກລາວລ້ານຊ້າງຕົກເປັນປະເທດສະຫຼາດໃຫ້ແກ່ສັກດິນາສະຫຍາມ. ພວກມັນໄດ້ບັງຄັບຈັບກຸມເອົາຊາວນະຄອນຫຼວງວຽງຈັນ ເປັນຕົ້ນແມ່ນປັນຍາຊົນ ແລະ ນາຍຊ່າງຕ່າງໆ, ປຸ້ນລະດົມຊັບສົມບັດຈຳນວນຫຼວງຫຼາຍໄປຈາກປະເທດລາວ ເຊັ່ນ ພະແກ້ວມໍລະກົດ, ພະສຸກ, ພະໄສ, ພະເສີມ, ພະພຸດທະຮູບທີ່ເຮັດດ້ວຍເງິນຄຳ ຫຼື ໂລຫະທີ່ມີຄ່າ, ໜັງສືຜູກໃບລານ, ໜັງສືປັນຍາ ໄປຈາກປະເທດລາວເກືອບໝົດ. ປີ 1804 ເຈົ້າອານຸວົງໄດ້ຂຶ້ນຄອງລາດວຽງຈັນ. ຫຼັງຈາກນັ້ນ ປີ 1827 ເຖິງ 1828 ເຈົ້າອານຸວົງໄດ້ນຳພາປະຊາຊົນ ແລະ ກຳລັງທະຫານລຸກຂຶ້ນຕໍ່ສູ້ ແລ້ວນຳເອົາປະຊາຊົນລາວທີ່ຖືກພວກສັກດິນາສະຫຍາມເກັບກວາດໄປນັ້ນ ກັບຄືນວຽງຈັນ. ຂະບວນການຕໍ່ສູ້ກູ້ຊາດຂອງພະອົງບໍ່ສຳເລັດຜົນດ້ວຍເງື່ອນໄຂທາງປະຫວັດສາດ, ຍ້ອນກຳລັງພົນມີໜ້ອຍ, ອາວຸດບໍ່ທັນສະໄໝ ແລະ ອື່ນໆ. ຂະບວນການຕໍ່ສູ້ຂອງພະອົງຖືກປາບປາມ, ເຈົ້າອານຸວົງຖືກທະຫານຈັບໄປບາງກອກ ແລະ ຖືກທາລຸນຈົນແກ່ມໍລະນະກຳ. 1.2 ສະພາບສັງຄົມລາວ. ໄລຍະເຈົ້າອານຸວົງຂຶ້ນຄອງລາດວຽງຈັນ, ພະອົງໄດ້ນຳພາປະຊາຊົນຟື້ນຟູປະເທດຊາດ ແລະ ສັງຄົມລາວໃຫ້ມີຄວາມຈະເລີນຂຶ້ນ, ເປັນຕົ້ນ ປີ 1807 ໄດ້ສ້າງພະລາຊະວັງຂຶ້ນໃນນະຄອນຫຼວງວຽງຈັນ. ປີ 1808 ໄດ້ສ້າງວັດສີບຸນເຮືອງຢູ່ທີ່ໜອງຄາຍ. ປີ 1810 ໄດ້ສ້າງຂົວແມ່ນ້ຳຂອງຢູ່ທີ່ທ່າວັດບ້ານເຜືອກ, ບ້ານສີຊຽງໃໝ່. ປີ 1816 ໄດ້ນຳພາປະຊາຊົນສ້ອມແຊມຫໍພະແກ້ວ. ປີ 1821 ໄດ້ສ້າງວັດສີສະເກດຢູ່ວຽງຈັນ. 2. ສະພາບວັນນະຄະດີ ແລະ ເນື້ອໃນສ່ອງແສງວັນນະຄະດີ. 1.2 ສະພາບວັນນະຄະດີ. ເມື່ອເວົ້າເຖິງສະພາບວັນນະຄະດີໃນໄລຍະນີ້ ມີຄວາມຝືນເຄືອງ ແລະ ຫຍຸ້ງຍາກຫຼາຍພໍສົມຄວນ, ຍ້ອນສາເຫດທາງດ້ານການເມືອງ, ສັງຄົມລາວຖືກບີບຮັດ, ນັກແຕ່ງ, ນັກຂຽນ ບໍ່ສາມາດສະແດງອອກດ້ານກິດຈະກຳໃດໆເທົ່າທີ່ຄວນ. ແຕ່ກໍມີບາງວັນນະຄະດີທີ່ເດັ່ນຂຶ້ນ ເຊັ່ນ ສານລຶບພະສູນ, ກາບເມືອງຜວນ, ພື້ນວຽງ ແລະ ເລື່ອງອື່ນໆ. 2.2 ເນື້ອໃນສ່ອງແສງວັນນະຄະດີ. ເນື້ອໃນສ່ອງແສງວັນນະຄະດີທີ່ແຕ່ງຂຶ້ນໃນໄລຍະນີ້ມີຄື ສ່ອງແສງເຖິງປະເທດຊາດບ້ານເມືອງ, ການສູນເສຍຄວາມເປັນເອກະລາດຂອງຊາດ, ສ່ອງແສງເຖິງຄວາມໂຫດຮ້າຍປ່າເຖື່ອນຢ່າງລົ້ນຟ້າເຫຼືອແຜ່ນດິນຂອງພວກສັກດິນາສະຫຍາມ, ສ່ອງແສງເຖິງຄວາມເຈັບແຄ້ວແໜ້ນໃຈ ແລະ ນ້ຳໃຈຮັກຊາດ, ຄຽດແຄ້ນຕໍ່ສັດຕູຂອງປະຊາຊົນລາວ, ດັ່ງບາງຕອນຂອງສານລຶບພະສູນຂຽນວ່າ, ຊາດທີ່ຫົງຫອນຫັນໜີເວັ້ນວາງສະໄສສ່ອງໄດ້ເດ, ປະກອບຮຽງແທນແກ້ວ, ການຮ້ອນຫອນຊິຖອຍເມື່ອໃດ. 3. ຄຸນຄ່າ. ບົດວັນນະຄະດີທີ່ກ່າວມາທາງເທິງນີ້ ມີຄຸນຄ່າຢ່າງໃຫຍ່ຫຼວງຕໍ່ກັບປະຫວັດສາດຂອງຊາດ, ເພາະໄດ້ສ່ອງແສງເຖິງຄວາມເປັນມາຂອງປະຫວັດສາດໃນສະໄໝນັ້ນ, ເຮັດໃຫ້ເຮົາຮູ້ສະພາບການຕ່າງໆ ດ້ວຍຮູບການວັນນະຄະດີ, ສຶກສານ້ຳໃຈຮັກຊາດ, ມີສະຕິຕໍ່ຊາດ, ເຮັດໃຫ້ປະຊາຊົນລາວບັນດາເຜົ່າ ສືບຕໍ່ມູນເຊື້ອແຫ່ງການຕໍ່ສູ້, ປົກປັກຮັກສາປະເທດຊາດຂອງບັນພະບຸລຸດລາວ.